ສະບາຍດີພີ່ນ້ອງ ເບິດສູ່ຜູ້ສູ່ຄົນ ມາກິນເຂົ້ານຳກັນ ຕຳໝາກເຂືອພີ່ນ້ອງ. ນ້ອງອິນເປັນຄົນເຮັດຄົນຕຳພີ່ນ້ອງ ປີ້ງປາທູ. ເອົາເລີຍ ເອົາເລີຍ ເລີຍ ເນາະ ເນາະ. ບັດນີ້ພີ່ນ້ອງ ແມງວັນກໍຫຼາຍໆ ຕຳໝາກເຂືອ ເຄີຍແຕ່ຕຳໃສ່ໝາກຫຸ່ງ ຕຳໃສ່ເຂົ້າປຸ້ນແບບຊີ້ນະ ບໍ່ເຄີຍຕຳແບບນີ້. ຖາມວ່າແຊບບໍ່ ກໍແຊບຢູ່ພີ່ນ້ອງ. ເບິ່ງຊິປ້ອນນຳ ອັນນີ້ ອັນນີ້ ມີ FC ເນາະ ເພິ່ນຄອມເມັນມາວ່າ ຢາກໃຫ້ຍ້າຍມາຕັ້ງນານແລ້ວພີ່ນ້ອງ ອ້ນນຳ ກໍຢາກຍ້າຍມາແຕ່ດົນແລ້ວ ມັນຍັງບໍ່ມີຜູ້ໃດມາເຮືອນມາຊານຂ້ອຍ. ໝູ່ບ່າວເຕ້ມາສຸດນະພັດ ມື້ໄປສົ່ງສະການພໍ່ອ້າຍ ຂ້ອຍກໍລືມພີ່ນ້ອງເອີຍ. ເບິ່ງແມ່ປ້ອນລູກ ລືມ ລືມໃຫ້ເພິ່ນຍ້າຍໃຫ້ ເພິ່ນກໍມາແປັບດຽວ ເພິ່ນກໍຟ້າວເມືອກັບໜຶ່ງມາກະ ເຂົາຂີ່ລົດມາແຕ່ທາງໄກເມື່ອຍແດ່ ບໍ່ກ້າໃຊ້ເຂົາພີ່ນ້ອງເອີຍ. ນີ້ກໍພໍດີນ້ອງຊາຍເພິ່ນກໍມາ ຫຼານຊາຍກໍຢູ່ ບ່າວເຕ້ກໍຢູ່ ກໍເລີຍໃຊ້ໃຫ້ເພິ່ນຈັດການໃຫ້ເນາະພີ່ນ້ອງເນາະ ເພາະວ່າໂຕະນີ້ມັນຕ້ອງໃຊ້ກັນຫຼາຍໆຄົນຫາມພີ່ນ້ອງເອີຍ ເພາະວ່າມັນໜັກ ຄັນວ່າບໍ່ຫຼາຍຄົນຫາມນີ້ ຫາມມາບໍ່ໄດ້ໂຕະນີ້ ຕ້ອງໃຊ້ແຮງຜູ້ຊາຍຫຼາຍຄົນ ເພາະວ່າໂຕະນີ້ມັນເປັນໂຕະປູນ. ອ້ຳ ອ້ຳ. ນ້ຳເຂົ້າປຸ້ນໂອນແບ່ງມາໃຫ້ ຍັງບໍ່ໄດ້ກິນຢູ່ພີ່ນ້ອງ ໂອນນະ ແລ້ວຈັ່ງຊິອຸ່ນກິນພີ່ນ້ອງ. ລົງຕະຫຼາດຊື້ກະຫຼ່ຳ ຊື້ຜັກເສີມ ໝາກຖົ່ວ ມາເຮັດເຫຍື່ອພີ່ນ້ອງ ເຮັດເຫຍື່ອເຂົ້າປຸ້ນ ເອົານ້ຳເຂົ້າປຸ້ນມີແລ້ວ ເອົາລູກ ເອົາ ອ້ຳໆ ໄວໆໆ. ອ້ຳ ມັນນັ່ງໄດ້ຫຼາຍຄົນ ມັນນັ່ງໄດ້ແປດຄົນໂຕະນີ້ພີ່ນ້ອງ. ແຕ່ວ່າໂຕະນັ້ນຫັ້ນນັ່ງໄດ້ແຕ່ຫົກຄົນ. ສ່ວນມາກນີ້ຄົນເຮົາມັກນັ່ງທາງຫຼັງພີ່ນ້ອງ ກໍເລີຍເອົາໂຕະນັ່ງຫຼາຍໆຄົນມາພີ້. ມາກິນເຂົ້າເລີຍ ໄວໆ. ກິນເຂົ້າ ມາ ມາ ມາ. ເອົ້າ ກິນເຂົ້າວຽນໃສ່ແຕ່ນົມ. ມາເລັວໆ. ເອົານີ້ກິນນ້ຳນີ້. ມີໂຕະໜ້າບ້ານລະ ມີຄົນໄປນັ່ງຢູ່ໜ້າບ້ານແລ້ວດຽວນີ້. ເອົາລູກເອົາ. ເອົາ ໄວ້ໆ ກິນເຂົ້ານຳລະຫວາ? ອ້ຳ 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 ເອີ. ໄປລະພີ່ນ້ອງ ຄລິບນີ້ກະພໍ້ຄລິບໜ້າຈ້າພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.